ສະອອນ. ທາງເມືອງຫາດຊາຍຟອງນີ້ເພິ່ນປູກຕົ້ນພ້າວຫຼາຍ ແຕ່ລະທົ່ງນາ ຫຼືວ່າວັດນີ້ກໍມີເບິດ. ໂອ້ ສິມ ດຽວໄປບູຊາເພິ່ນກ່ອນ ຈັ່ງຊິມາຖ່າຍ. ເປັນວັດເນາະ ເປັນວັດ ຫຼາຍໆວັດດັງໆ ບໍ່ວ່າຊິເປັນວັດທົ່ງທາດ ວັດໜອງຄຳແສນ ວັດປ່າເລໄລ. ວັນເສົາວັນທິດກະຊາວນະຄອນຫຼວງວຽງຈັນ ຫຼືວ່າແຂກມາຈາກຕ່າງແຂວງກະຊິມາທາງນີ້ ມາສັກກາລະບູຊາ ຫຼືວ່າມາຂໍພອນໃນວັດຫຼາຍໆບ່ອນ ໃນທາງເຂດເມືອງຫາດຊາຍຟອງ. ຖືວ່າມີວັດດັງຫຼາຍວັດເລີຍ ຢູ່ເມືອງຫາດຊາຍຟອງນີ້. ຖ້າມາເສັ້ນທາງນີ້ກໍມີສາມວັດ ສີ່ວັດ ທີ່ວ່າດັງໆ ເພາະວ່າເຮົາຈະໄປທາງພຸ້ນເນາະ ທາງເຂດວັດຊຽງຄວນ ກໍຊິມີວັດປ່າຄວາຍແດງ ທີ່ວ່າດັງເປັນກະແສ. ແຕ່ຖ້າມາທາງນີ້ກໍຊິເປັນທົ່ງທາດ ວັດໜອງຄຳແສນ ວັດປ່າເລໄລ ມີແຕ່ວັດໃຫຍ່ໆນະ ຕາມເສັ້ນທາງນີ້. ຄືຊ້າຍມືເຮົານີ້ກໍເປັນວັດອີກວັດໜຶ່ງທີ່ວ່າໃຫຍ່ ແລ້ວກໍສວຍງາມ ວັດບ້ານໂພນໂພເງິນ ບ້ານໂພເງິນ. ໄປອີກໜ້ອຍໜຶ່ງ ບໍ່ເຖິງຫຼັກນີ້ກໍເປັນວັດອີກ. ແຖວນີ້ໜ້າຈະມີງານ ລົດຈອດຫຼາຍແທ້. ຕິດກັບແຄມຂອງ ເຂດບ້ານນີ້ ຂວາມືນີ້ອອກໄປປະມານ 100 ແມັດນີ້ກໍຊິເປັນນ້ຳຂອງລະ ບໍ່ເຖິງ 100 ແມັດເນາະ ປະມານ 70 ບາງບ່ອນກໍປະມານ 50 ເທົ່ານັ້ນ. ນີ້ກໍອີກວັດໜຶ່ງ ວັດໂພສີຈະເລີນ. ທາງເຂົ້າຮ້ານເຂົ້າປຸ້ນ ບ້ານສັນຕິ ບ້ານສະຫວ່າງ ບ້ານສະຫວ່າງ ບ້ານຫອມ ບ້ານຫອມອິນເດຍ ໃນເຂດນີ້. ນີ້ກໍເປັນອີກວັດໜຶ່ງທຸກຄົນ ທີ່ເປັນວັດໃຫຍ່ ພະຍານາກໃຫຍ່ເນາະ. ວັດທະນຳສົມບູນບ້ານຫອມ ຮອດເຂດບ້ານຫອມແລ້ວທຸກຄົນ. ບ້ານຫອມກິນເພຍ ເຝີກອງເຫຼົ້າ ໂອ້ ເຝີກອງເຫຼົ້າກໍມີ ມື້ໜ້າຈຶ່ງຊິໄປລອງ. ນີ້ ບ່ອນນີ້ກໍເປັນອີກວັດໜຶ່ງ ວັດພະຍານາກທີ່ສວຍງາມ ຂວາມືເຮົາ ວັດຈອມທອງ. ດຽວໄປຊື່ໆ ອີກໜ້ອຍໜຶ່ງເນາະ ໃກ້ຊິຮອດລະ ໃກ້ຊິຮອດວັດທີ່ເຮົາຊິໄປລະ. ດຽວກະຊິຖ່າຍເຜື່ອເນາະທຸກຄົນ ກະຊິຂີ່ລົດໄວແດ່ເນາະ ເພື່ອບໍ່ໃຫ້ຄລິບເຮົາຍາວຫຼາຍ. ບໍ່ຢາກຕັດຄລິບແບບເລັ່ງ ຂີ່ໄວເອົາ. ຕອນນີ້ 30 ຫຼັກເລີຍເດ້ ເຮົາຂີ່ມາ. ບ່ອນນີ້ກໍເປັນອີກວັດໜຶ່ງ ວັດໃຫຍ່. ແປງໂທລະສັບ. ໃກ້ແລ້ວ ໃກ້ແລ້ວ. ໂອ້ ບັນທຶກໄປເມື່ອກີ້ນີ້ ມັນບັນທຶກຮອດ 5 ນາທີແລ້ວ ມັນເຊົາບັນທຶກທຸກຄົນ. ຂໍໂທດຂໍອະໄພເນາະ. ນີ້ຂວາມືເປັນທາງເຂົ້າວັດໜອງຄຳແສນ ວັດທົ່ງທາດທຸກຄົນ. ຂວາມືເນາະ ແຕ່ເຮົາຊິບໍ່ໄດ້ໄປວັດທົ່ງທາດ ເຮົາຊິໄປທາງໜ້າເລີຍ. ກິນເພຍ ບ້ານກິນເພຍ. ຊ່ວງນ້ຳຖ້ວມເນາະ ແຖວນີ້ກໍນ້ຳຖ້ວມ. ກິນເພຍ. ແຖວນີ້ສ່ວນໃຫຍ່ເຂົາເຈົ້າຊິປູກຜັກຂາຍ ເພາະວ່າມັນໃກ້ນ້ຳຂອງ ເຂົາເຈົ້າໃຊ້ນ້ຳຂອງຫົດຜັກ. ຣີວິວອາຫານ. ໃກ້ແລ້ວທຸກຄົນ 33 ລະ. ແຕ່ວ່າກິໂລແມັດຕົວຈິງກໍຊິຢູ່ປະມານ 31 ນີ້ແຫຼະເນາະ ເພາະວ່າລົດເຮົາມັນຊິ ໄລຍະມັນຊິສັ້ນກວ່າໄລຍະຈິງໜ້ອຍໜຶ່ງ ຂອງເຂັມໝາຍທຽບກິໂລແມັດ. ຕອນນີ້ກໍໃກ້ຊິຮອດແລ້ວ. ໂອ້ ເຮືອນຫຼັງໃຫຍ່ນະ. ນີ້ທຸກຄົນ ທາງໜ້າເຮົາ ເຮົາຊິເຂົ້າໄປເບິ່ງໄປຊົມວັດນີ້ກ່ອນເນາະທຸກຄົນ. ແລ້ວອອກຈາກວັດນີ້ຈັ່ງຊິພາທຸກຄົນເຂົ້າໄປແວ່ເບິ່ງວັດໜອງຄຳແສນກັນໜ້ອຍໜຶ່ງ. ນີ້ ຖ້າເຮົາລ້ຽວຊ້າຍນີ້ເຂົ້າໄປວັດໜອງຄຳແສນ, ແຕ່ເຮົາຊິພາທຸກຄົນມາເບິ່ງວັດນີ້ ວັດທີ່ຢູ່ຊ້າຍມືເຮົານີ້ແຫຼະ ວັດຫໍຜາເນາະ. ວັດຫໍຜາທຸກຄົນ. ດຽວເສີດເບິ່ງ ເບິ່ງອັນນີ້ກ່ອນເນາະ ເບິ່ງປະຫວັດຕຳນານກ່ອນ. ກໍບໍ່ໄດ້ຊອກຫາຂໍ້ມູນມາກ່ອນ ກ່ອນມາ ດຽວເບິ່ງກັນເນາະ. ໂອ້ ແຕ່ວ່າງາມເດ້ວັດນີ້. ດຽວຊື້ໝາກເບັງໄປໄຫວ້ທຸກຄົນ ຊື້ໝາກເບັງແດ່. ຄັນທີ 20 ບໍ່? ໂດຍ ຄັນເທົ່າໃດ? 30 ພັນ. ເຮົາໄປບູຊາບ່ອນໃດ? ຫໍປູ່ນາກຫັ້ນແຫຼະ ໝ່ອງຕົວຈິງຢູ່ນີ້ແຫຼະ. ອໍ ຍ່າງເຂົ້າໄປເລີຍ ໄຟຢູ່ໃນ ເນາະ ຄັນໃດກໍໄດ້ເນາະ. ຄັນໃດກໍໄດ້. ວັດນີ້ກໍມີຄວາມເຊື່ອຕຳນານພະຍານາກເນາະທຸກຄົນ. ດຽວຍ່າງເຂົ້າມາເບິ່ງ. ໂອ້ ສິມ ດຽວໄປບູຊາເພິ່ນກ່ອນ ຈັ່ງຊິມາຖ່າຍໃຫ້ເບິ່ງເນາະ. ຖືວ່າເພິ່ນເຮັດເປັນແບບນີ້ເນາະ. ດຽວເຂົ້າມາໄຫວ້ເພິ່ນກ່ອນ. ນີ້ກໍເປັນອົງພະ ແລ້ວກໍເປັນອົງປູ່ພະຍານາກເນາະ ທີ່ວ່າຫຼາຍໆຄົນເຊື່ອ ແລ້ວກໍສັດທາ. ເຊິ່ງວ່າວັດແຫ່ງນີ້ກໍມີຄວາມເຊື່ອວ່າເປັນທາງຂຶ້ນທາງລົງຂອງພະຍານາກອີກບ່ອນໜຶ່ງເນາະ ທີ່ສອດກັນກັບທາງວັດໜອງສະພານເລັງເນາະ ສອດທີ່ໜອງສະພັງເລັງທາດຫຼວງ ແລ້ວກໍສອດໄປທີ່ວັດນາກໃຫຍ່ ວັດນາກໃຫຍ່ເມືອງສີສັດຕະນາກເນາະ ທີ່ເຮົາເຄີຍພາທຸກຄົນໄປເບິ່ງເນາະ. ຈະເປັນນາກໂຕສີ ເປັນອົງສີຟ້າທີ່ເພິ່ນເຮັດນີ້ ແຕ່ວ່າແປກໆເນາະ ເປັນມີແຕ່ສຽນພົ້ນຂຶ້ນມາທີ່ເພິ່ນເຮັດນີ້. ແຕ່ວ່າການຕົບແຕ່ງ ການສ້າງເພິ່ນນີ້ຖືວ່າສະບາຍເນາະ ເບິ່ງແບບເຢັນຫູເຢັນຕາ. ວັດກວ້າງທຸກຄົນ ມີແຕ່ຕົ້ນພ້າວ ຕົ້ນພ້າວຫຼາຍເລີຍ. ສະເພາະວັດນີ້ຂາຍໝາກພ້າວນີ້ ຈັກຊິວ່າສ່ຳໃດເນາະ. ໂອ້ ເດັກນ້ອຍຢູ່ນີ້. ດຽວພາຍ່າງທຸກຄົນ ພາຍ່າງຊົມວັດ. ໂອ້ ທາງນັ້ນກໍມີນາກໃຫຍ່ ເດັກນ້ອຍມັນຫຼິ້ນ. ດຽວພາທຸກຄົນຍ່າງເລາະເບິ່ງເລາະຊົມວັດເນາະ. ເລາະເບິ່ງເລາະຊົມວັດທຸກຄົນ. ໂອ້ ຮູບປັ້ນເສືອໃຫຍ່ເນາະ. ດຽວຍ່າງໄປເບິ່ງພະຍານາກໃຫຍ່ທີ່ເພິ່ນສ້າງເນາະ ຢູ່ທາງ ພະໃຫຍ່ ພະຍານາກໃຫຍ່. ຮົ່ມລົມລື່ນຂະໜາດ ຕົ້ນພ້າວຕາສະອອນ. ທາງເມືອງຫາດຊາຍຟອງນີ້ເພິ່ນປູກຕົ້ນພ້າວຫຼາຍ ແຕ່ລະທົ່ງນາ ຫຼືວ່າວັດນີ້ກໍມີເບິດຕົ້ນພ້າວ ເກົ່າແກ່ເນາະ ເຂົາຈະປູກມາແຕ່ໃດແຕ່ເດີມນະ. ນີ້ ພະໃຫຍ່ ນາກໃຫຍ່ເນາະ. ທາງລຸ່ມຊິເປັນບ່ອນຢູ່ຂອງຄູບາອາຈານເພິ່ນເນາະ ທຸກຄົນ. ດຽວອອກໄປເບິ່ງ ຊິມເບິ່ງທາງໜ້າເນາະທຸກຄົນ ແລ້ວຈັ່ງຊິພາອອກໄປເບິ່ງບັນຍາກາດຢູ່ທີ່ວັດໜອງຄຳແສນ ວ່າປັດຈຸບັນນີ້ມີຄົນມາຫຼາຍບໍ່. ບໍ່ໄດ້ເຂົ້າໄປວັດໜອງຄຳແສນດົນລະ. ໂອ້ ເປັນບ່ອນທີ່ເຮົາເຂົ້າໄປຫວ່າງກີ້ ເຮັດງາມເດ້. ມາເບິ່ງໃກ້ໆ. ນີ້ເປັນຊິມທຸກຄົນ. ດຽວຍ່າງຂຶ້ນໄປເບິ່ງເນາະ ຍ່າງຂຶ້ນໄປເບິ່ງຊິມ. ເຂົ້າມາໄຫວ້ພະທຸກຄົນ. ໂອ້ຍ ໄຫວ້ພະ. ນີ້ເປັນທາງເຂົ້າໄປວັດໜອງຄຳແສນທຸກຄົນ. ບ່ອນນີ້ກໍມີຄາເຟ້ເນາະ. ດຽວໄປເບິ່ງວັດໜອງຄຳແສນກັນທຸກຄົນ. ຄົນຊິຫຼາຍຄືແຕ່ລະເທື່ອບໍ່? ຍັງຫຼາຍຄືເກົ່າບໍ່? ປັດຈຸບັນ ໂອ້ ປັດຈຸບັນນີ້ມັນກະເທພື້ນເກືອບທົ່ວວັດແລ້ວເນາະ. ທາງໜ້າກໍມີບ່ອນຂາຍໝາກເບັງເຕັມ. ດຽວເຮົາຊິເຂົ້າໄປ ລົດມາຈອດແຖວນີ້. ໂອ້ ເຂົາຈະໃຫ້ມາຂາຍໝາກເບັງຢູ່ນອກເບິດແລ້ວເນາະ. ໂອ້ ຕູ້ນີ້ລາວຊີຊໍ ລາວຍັງຢູ່ຢູ່. ໂອ້ ເຂົາເຈົ້າເຮັດໃໝ່ເດ້ ຢູ່ວັດໜອງຄຳແສນນີ້ ເຮັດເປັນທາງລົງໄປ ນໍເພງນຳລາວ. ເບິ່ງລາວຊີຊໍ. ຢູ່ດີມີແຮງ ຫາຍເຈັບຫາຍເປັນ ຫາຍພະຍາດໂລຄາເດີ ມີອາຍຸໝັ້ນຍືນ ໄດ້ກິນໄດ້ທານ ໄດ້ທຳບຸນຕໍ່ໄປ ປາດຖະໜາສິ່ງໃດໃຫ້ໄດ້ສົມໃຈສົມປາດຖະໜາ ໂຊກໃຫ້ໝານໄດ້ລ່ຳ ຂໍເພງນຳໄດ້ນີ້. ເອົາເພງຫຍັງວະ? ເພງໃດ? ເພງນ້ຳຖ້ວມຖິ່ນເພຍເນາະ. ເຈົ້າ ມາຟັງ. ເພິ່ນຊິມ່ວນເດ້ທຸກຄົນ. ດມາກໍມາໃຫ້ເພິ່ນສີຊໍໃຫ້ຟັງໄດ້ເນາະ ກໍມາແວ່ ມາແວ່ຊ່ວຍເຫຼືອເພິ່ນ. ໂດຍ ຂອບໃຈ. ເພິ່ນຂໍເພງນ້ຳຖ້ວມຖິ່ນເພຍນຳເພິ່ນ. ເນາະ ພະຍານາກ ຄົນກໍບໍ່ຫຼາຍຄືແຕ່ກ່ອນ ແຕ່ວ່າກໍມີມາຕະຫຼອດ. ດຽວຍ່າງໄປເລາະເບິ່ງເລາະຊົມ. ພຸ້ນເນາະ ບ່ອນເພິ່ນເຮັດໃໝ່. ດຽວຍ່າງໄປເບິ່ງບ່ອນເຈົ້າເຮັດໃໝ່. ໂອ້ ເພິ່ນເຮັດໃໝ່ເນາະ ຍ່າງໄປພຸ້ນ ລົງໄປທາງໜອງ. ຮອດແລ້ວ ວັດປ່າໜອງຄຳແສນ. ເນາະ ເພິ່ນເຮັດພະຍານາກໃຫຍ່ງາມເດ້ ເກັດຍາວຂະໜາດ ພະຍານາກ. ເຮົາຍ່າງມາເບິ່ງ. ຍ່າງ ບ່ອນຍ່າງມາຊົມ ບ່ອນນີ້ເປັນໜອງເນາະ ຫຼາຍຄົນມາປ່ອຍປາປ່ອຍອຽນຢູ່ນີ້. ກໍພາມາເບິ່ງໜ້ອຍໜຶ່ງທຸກຄົນ ການປ່ຽນແປງເນາະ ນີ້ຢູ່ທີ່ວັດໜອງຄຳແສນ ຖືວ່າເປັນເລນໜອງໃຫຍ່ ໜອງສັກສິດ ທີ່ມີຄວາມເຊື່ອກ່ຽວກັບພະຍານາກ. ຜູ້ໃດທີ່ຢາກຂໍພອນກໍມາໄດ້ເນາະ ທີ່ວັດໜອງຄຳແສນ. ແລ້ວກໍຊິໄປໄຫວ້ເພິ່ນກ່ອນທຸກຄົນ. ກໍຊິມີຢູ່ປະມານນີ້ເດີທຸກຄົນ ສຳລັບໃນຄລິບນີ້. ຖ້າຜູ້ໃດມັກກໍຢ່າລືມກົດໄລກົດແຊໃຫ້ກັນແດ່ເດີທຸກຄົນ. ຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລະກໍສະບາຍດີ.